ກັບສະບາຍດີ ແລະ ສະຫວັດດີເດີ ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ເຮົາກໍມາ 10 ໂມງແລ້ວ ດຽວນີ້ ຫຼັງມາແຕ່ການຂຽດເນາະ ແຕ່ວ່າຂຽດບໍ່ໄດ້ຫຼາຍມື້ນີ້. ເຮົາຊິໄດ້ການແມງຂະນວນ ແມງຈີນາຍ ແມງແຂງ ແນວຊິ ເຖິງວ່າຊິບໍ່ແຊບ ແຕ່ວ່າສຳລັບເຮົາ ເຮົາມັກທີ່ສຸດ ສຳລັບພວກນີ້ມັກທີ່ສຸດ. ໄປເບິ່ງນຳກັນພີ່ນ້ອງວ່າຫຼາຍຫຼືໜ້ອຍເນາະ ໄປເບິ່ງນຳກັນເລີຍ. ນີ້ຄືເຮົາໄດ້ແລ້ວພີ່ນ້ອງ ນີ້ຫຼັງຈາກມາແລ້ວນີ້ ກຳລັງຂົ້ວ ກຳລັງຊິເລີ່ມຂົ້ວແລ້ວເດ້ ລ້າງນ້ຳທີສອງ ນ້ຳທີສາມນັ້ນ. ນີ້ຄືໄດ້ຫຼາຍໆ ພີ່ນ້ອງ ຫຼາຍເຕີບນີ້. ນີ້ໃຜແດ່ຢາກ ສຳລັບຂ້ອຍ ຂ້ອຍມັກອາຊີບແບບນີ້ ແຕ່ຄືວ່າຂ້ອຍລະຄືວ່າຂ້ອຍມັກແຮງເນາະ. ມີຈີນາຍ ມີແມງແຂງ ມີແມງຂະນວນ ໂອ້ ຫຼາຍໆ ປະສົມປະສານ. ຕອນນີ້ເຮົາກໍກຳລັງຊິຂົ້ວເດີ ເຕັມກະຊາມບັກໃຫຍ່ໆໜຶ່ງພີ່ນ້ອງເອີຍ ເຕັມກະຊາມບັກໃຫຍ່ໆໜຶ່ງ. ເບິ່ງນຳກັນຈັກໜ້ອຍຕອນສຸກເດີ. ຕອນນີ້ເຮົາກໍກຳລັງດັງໄຟນີ້ ດັງໄຟວູດໆແລ້ວເວລານີ້ ເພາະວ່າເຮົາມັກອັນນີ້ ມາເຮົາຕ້ອງໄດ້ຂົ້ວເລີຍເດ້ ສິ່ງທີ່ເຮົາມັກ. ແກະຂະໜໍມາໄດ້ໄປ ແກະຕົວໃດ? ຖົງແປ້ງນົວ ຂະໜໍ ຖົງແປ້ງນົວ. ອັນນີ້ເຮົາກຳລັງມີແນວໃສ່ຂະໜໍພ້ອມ ນີ້ ຕົວນີ້ເຮົາໃສ່ຂະໜໍເນາະ ແຊບພ້ອມ ອາຍິໂນໂມໂຕະ. ດຽວນີ້ກຳລັງຈະໄປຂົ້ວນະ ທຳຫຼາຍກໍໄດ້ນະ ແມ່ນແນວມັນແຊບໆ. ມອດໂຄມເຈົ້ານະ ມັນບໍ່ເຫັນຮຸ່ງຂ້ອຍ. ຕອນນີ້ກໍກຳລັງປະສົມໃສ່ຂະໜໍໄປນຳ ໃສ່ແປ້ງນົວ ແປ້ງນົວໜ້ອຍໜຶ່ງ ຜົງຊູລົດ ໃຫ້ມັນລົດຊາດ ມັກແຊບ ໃສ່ເກືອໜ້ອຍໜຶ່ງ ໃສ່ເກືອໜ້ອຍໜຶ່ງ ໜ້ອຍໂພດ. ຕອນນີ້ເຮົາກຳລັງຂົ້ວ ບັດນີ້ຜັກທຽມບໍ່ໃສ່ບໍ່? ໃສ່ແມ່ນ ໄຟກຳລັງລຸກແຮງບັດນີ້ ເຕົາກໍບໍ່ມີວັນແຕກອີກ ເຮົາເຮັດໃໝ່ແລ້ວເຕົາເຮົາ ເຮັດແບບໃໝ່ນີ້ ນີ້ ຫຼ່ຽມເຕົາເຫັນບໍ່? ໜ້າ ວິທີເຮັດບໍ່ໃຫ້ເຕົາແຕກເລີຍ. ໃຜຢາກຮູ້ກໍແມ່ນມາເດີ ແຕ່ກີ້ລະເດືອນລະເທື່ອ ເດືອນລະໜ່ວຍ ເດືອນລະໜ່ວຍຊື່ແຕ່ລະເທື່ອ. ດຽວນີ້ລາວເຮັດໃໝ່ລະ ຜັກທຽມບໍ່ ຄືບໍ່ເຫັນ ເຮົາເທປູນໃສ່ນີ້ ເທປູນ ກ້ອຍປູນນີ້ແບບໝຸ່ນໆ ແລ້ວກໍເທໃສ່ ມັນກໍບໍ່ແຕກພີ່ນ້ອງ. ໝົດບໍ່? ເຫັນບໍ່? ເຄາະບັກແຮງໆກໍບໍ່ແຕກນະ. ໂອ້ຍ ມີແຕກຂອງແທ້ລະ. ອ່ະ ມາເບິ່ງຕໍ່ຕົວນີ້ກັນເນາະ ກຳລັງຊິສຸກ. ຫຼາຍມາກໆ ແຊບໆເທື່ອພີ່ນ້ອງ ໃຜຢາກກໍມາເດີ ມາກິນນຳກັນໝົດ. ນ້ອງໄຟລຸກກັບບໍ່ແລ້ວ ໄຟກໍຕື່ມຂະໜໍໄປອີກໜ້ອຍໜຶ່ງ ມັນວ່າ ແຕ່ມັນແຊບ ມັນວ່າໄດ້. ຕອນນີ້ກໍກຳລັງຊິສຸກແລ້ວ ບໍ່ ປະມານ 30 ນາທີ ປະມານ 20 ນາທີກໍສຸກແລ້ວຊີ້ນະ. ຫຼາຍອີ່ຫຼີເດ້ ປາດໂທ້ ຫຼາຍອີ່ຫຼີເດ້. ສຸກ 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 ຢາກແຮງ. ຈັກກົ້ນບໍ່ໄດ້ແຕກ ຢາກນະ ໄຂ່ນະ. ຫອມບໍ່? ສຸກແລ້ວ. ວັນນີ້ກໍຕອນ 10 ໂມງເດີ ຕອນນີ້ເວລານີ້ກໍ 10 ໂມງກາງຄືນນະ ເວລານີ້ 10 ໂມງກັບ 1 ນາທີ ກຳລັງຂົ້ວແມງຂະນວນ ອາຫານທຳມະຊາດບ້ານນອກບ້ານນາພີ່ນ້ອງ. ຕອນລາບກໍບໍ່ຄືອາຫານໃນເມືອງເດ້. ແບບນີ້ກໍສຸກແລ້ວ. ປາ ປາ ນີ້ ນີ້ ຮຽບຮ້ອຍ. ຕອນນີ້ກໍສຸກຮຽບຮ້ອຍແລ້ວ. ຢຸດ ເຮົາລອງເບິ່ງກ່ອນ ຊີມກ່ອນຕອນນີ້. ແຊບ ແຊບ ແຊບ. ຕອນນີ້ກໍສຸກແລ້ວທຸກຄົນ ຕອນນີ້ກໍສຸກແລ້ວ ຕອນນີ້ກໍສຸກແລ້ວເດີ ຕອນນີ້ກໍສຸກແລ້ວນີ້. ກິນບໍ່ໄດ້ນະ ກິນໜ້ອຍໜຶ່ງ. ສຸກປານນີ້ກໍໄດ້ບໍ່ ບໍ່ກິນເນາະ. ບໍ່ຫຼາຍໂພດ ປະມານໜ້ອຍໜຶ່ງນະ ເອົາຂຶ້ນມາອີກເຈົ້າ. ອ່ະ ພໍ. ກິນຕອນນີ້ເລີຍ ມື້ອື່ນກິນອີກ. ຢ່າລືມຝາກກົດໄລກົດແຊ ຕິດຕາມໃຫ້ນຳເດີພີ່ນ້ອງເດີ ເປັນກຳລັງໃຈໃຫ້ເດີ. ຕົວແຊບໆເບິ່ງ. ຕົກລົງມາເຮີ້ຍ. ຢ່າລືມຝາກກົດໄລກົດແຊ ຕິດຕາມໃຫ້ນຳເດີພີ່ນ້ອງ ເພື່ອເປັນກຳລັງໃຈເນາະ. ຖ້າວ່າເບິ່ງຄລິບນີ້ແລ້ວ ຂໍໃຫ້ມີອາຍຸໝັ້ນຍືນ ໝັ້ນຍືນພີ່ນ້ອງເອີຍ.